ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດໜຶ້ງໄກ່ສະໝຸນໄພໃສ່ໝາກແຂ່ນ ສູດງ່າຍໆບ້ານໆ. ສູດນີ້ຮັບຮອງວ່າແຊບອີ່ຫຼີພີ່ນ້ອງເອີຍ. ເຮົາໄປເບິ່ງພ້ອມໆກັນເລີຍວ່າຂັ້ນຕອນຕໍ່ໄປມີຫຍັງແດ່. ໄປເບິ່ງກັນເລີຍເນາະ. ເຄື່ອງປຸງທັງໝົດກໍຈະມີໄກ່ລາດໜຶ່ງໂຕ, ຫົວສີໄຄ, ເກືອ, ຜົງຂະນໍ, ໝາກແຂ່ນ ແລ້ວກະນ້ຳປາ, ນ້ຳມັນຫອຍ, ຫອມບົ່ວແດງ, ກະທຽມ, ໝາກເຜັດ, ຫົວຂີງ, ຫົວຂ່າ, ໃບຂີ້ຫູດ. ກ່ອນອື່ນກໍຕ້ອງເຮົາເອົາໄກ່ໄປສັບແລ້ວ ແລ້ວກໍຊິເອົາຫອມທັງໝົດນີ້ໄປຕຳ. ໄປເບິ່ງຂັ້ນຕອນຕໍ່ໄປກັນເລີຍ. ເຮົາຈະເອົາຫອມທັງໝົດນີ້ມາຕຳ. ແລ້ວແຕ່ສະດວກ ພີ່ນ້ອງຈະມີຈັກບົດກໍບົດໄດ້ ແຕ່ວ່າແມ່ບ້ານໃຊ້ອັນນີ້ຕຳນີ້ແຫຼະ ຕ່າງອອກກຳລັງກາຍແຂນໄປພ້ອມ ຊັ້ນດອກວ່າເດ້. ເຮົາຈະເອົາເກືອໃສ່ ເກືອຫັ້ນແມ່ບ້ານກິນເກືອແດງພີ່ນ້ອງ ໃສ່ໜຶ່ງບ່ວງ. ໝາກແຂ່ນກໍຕ້ອງຕຳນຳ ເຮົາຈະຕຳແບບຫຍາບໆຫັ້ນນະ. ແລ້ວກໍຜົງຂະນໍ ແມ່ບ້ານຈະຕຳແບບວ່າຫຍາບໆ ຈະບໍ່ຕຳມຸ່ນປານໃດຫັ້ນນະພີ່ນ້ອງເອີຍ. ຫອມຄັກຫອມແນ່ ຫອມສະໝຸນໄພ ຫອມໝາກແຂ່ນ ຫອມຂ່າ ຫອມຂີງ ຫອມຈົນຂຶ້ນຕາ. ມັນຈະຫອມກິ່ນແບບເສສວນຫັ້ນລະ. ຫຼັງຈາກຕຳລຽບຮ້ອຍແລ້ວ ຕໍ່ໄປເຮົາກໍຈະໄປປຸງກັນເລີຍ. ເດ ຈະປະມານນີ້. ເຮົາກໍເອົາໄກ່ລົງໄປ ເອົາໄກ່ລົງໄປ ແລ້ວກໍລົງໃສ່. ຫຼັງຈາກນັ້ນເຮົາກໍເອົາເຄື່ອງທີ່ເຮົາຕຳແລ້ວເມື່ອກີ້ເອົາມາໃສ່. ອັນນີ້ຈະເປັນໃບຂີ້ຫູດສີ່ຫ້າໃບ ທີ່ວ່າເຮົາບໍ່ທັນຕຳຫັ້ນນະ ເອົາມາໃສ່ເພື່ອໃຫ້ມັນຫອມ ເພີ່ມຄວາມຫອມ. ຫຼັງຈາກນັ້ນກະເອົານ້ຳປາໃສ່ ເອົານ້ຳມັນຫອຍໃສ່ ຄົນເຂົ້າກັນໃຫ້ລະອຽດດີ. ຈາງເຜັດ ຈາງເກືອ ຈາງແປ້ງນົວ ຈາງຫຍັງກະຕື່ມໃສ່ ຕາມໃຈມັກຫັ້ນລະເນາະ. ແຕ່ວ່າສູດແມ່ບ້ານເຮັດນີ້ ຮັບຮອງວ່າລົດຊາດ ໂອ້ ຈັດຈ້ານ ແບບວ່າເຜັດສົມໃຈ. ຫຼັງຈາກນັ້ນແມ່ບ້ານກໍຈະມາໃສ່ຊາມແບບນີ້ ຫຼືວ່າພີ່ນ້ອງຈະໃສ່ໃບຕອງກໍໄດ້ເດີ ແລ້ວແຕ່ຄວາມສະດວກ. ແມ່ບ້ານຈະບໍ່ໃສ່ນ້ຳ ພີ່ນ້ອງ ເຮົາຈະບໍ່ໃສ່ນ້ຳ ເພາະວ່າບັດເວລາເຮົາເອົາໄປໜຶ້ງປະມານ 10 ປາຍນາທີ ນ້ຳມັນກໍຈະຂຶ້ນມາເອງ ເວລາມັນໄກ່ສຸກຫັ້ນນະ. ຕໍ່ມາເຮົາກໍຈະມາຕັ້ງໝໍ້ຊຶງໃຫ້ນ້ຳຟົດຫັ້ນລະ ແລ້ວເຮົາກໍຈະໃສ່ໄກ່ເຮົາລົງໄປ. ແມ່ບ້ານຈະໃຊ້ເວລາໜຶ້ງປະມານ 35 ນາທີເດີພີ່ນ້ອງ ເພື່ອວ່າໄກ່ລາດມັນຈະໃຫ້ມັນສຸກດີ ແລ້ວກໍນຸ້ມດີຫັ້ນນະ. ມາເບິ່ງກັນອີກເນາະ. 35 ນາທີຜ່ານໄປ ກໍຖືວ່າໄກ່ກໍຖືວ່າສຸກ. ຫອມຄັກຫອມແນ່ພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍປິດຝາ ປິດໝໍ້ຊຶງຫັ້ນແຫຼະ ກໍໄປພັກໃຫ້ມັນເຢັນ ພ້ອມເສີບວ່າຊັ້ນຊະ. ແລ້ວໆ ພີ່ນ້ອງເອີຍ ເມນູບ້ານໆງ່າຍໆ ໜຶ້ງໄກ່ສະໝຸນໄພໃສ່ໝາກແຂ່ນແບບສູດໄທເໜືອ. ພີ່ນ້ອງລອງເອົາຕາມສູດນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ແລ້ວກໍຍັງດີຕໍ່ສຸຂະພາບອີກເນາະ. ໄປກ່ອນເດີ.